ແຕກໜຶ່ງ. ແຕກ ແຕກ. ນີ້ເນາະ ເຮົານັ່ງສັດແຕ່ນີ້ ຂຶ້ນເທິງພຸ້ນ ເທິງກົກໄມ້ງາທາງເທິງພຸ້ນ. ດຽວສະວັດໄລຍະໃຫ້ເບິ່ງເດີ. ບໍ່ສູ່ເຫັນເລີຍກ້ອງ ຈັບຢູ່ໃສ? 76 ແມັດນະ. ບໍ່ສູ່ເຫັນນະກ້ອງ ນີ້ 76 ແມັດ. 78 77 ງາເຮົາຍິງນີ້ ງາບ່ອນນີ້ເນາະ 79 ແມັດ. ໝານຕາບ ນີ້ ຍິງລູກ 20 ເກນນະ ເດ້. ດຽວອອກໃຫ້ເບິ່ງ. ຕົກຊ້ຳ. ລູກ 20 ເກນ. 79 ແມັດ ຮຽບຮ້ອຍ. ຮະ ມີແຕ່ຊິຂຶ້ນໄປຫາລະບາດນີ້ ຈັກທາງໃດລະຊິຂຶ້ນ. ເດ້ທຸກຄົນ ຂຶ້ນມາສ່ອງຫາແລ້ວເດີ ນີ້ ຕົກຢູ່ນີ້ ພໍລະ ໄລຍະ 70 ກວ່າແມັດ ພໍລະ. ບັງເປັນບັງ. ມັນບັງໄວ້ຈັກຊິຍິງເລີຍ ບໍ່ເຫັນນະ ບໍ່ເຫັນມັນໂຕມັນລະບາດນີ້. ໄປຈອດ. ຍັງ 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 ຈັບລົງ ມັນ ນີ້ ມັນຈັບຢູ່ນີ້ ຈັບຢູ່ນີ້ ມັນບັງ. ຕັດຖິ້ມໜ້າກົກໂຕນີ້. ໄປແລ້ວບໍ່ຈັກ ໄດ້ຫຍັງ ອີ່ມກ່ອນນະ ໄປບາດນີ້ກໍໄດ້ນະ. ໄມ້ຕິ ນີ້ມັນຢູ່ຫຼັງງ່າໄມ້ ຫຼັງງ່າໄມ້ນີ້ ງ່ານີ້ກໍມີ ງ່ານີ້ກໍມີ. ບັງໄວ້ ບໍ່ເຫັນ. ສາມ ຊິອອກຈາກງ່າໂຕນີ້ ຕອນການອີ່ມແລ້ວບໍ່ຈັກ ດູດນ້ຳອີ່ມແລ້ວບໍ່ຈັກ. ບັງ ອັນນີ້ ຮຽບຮ້ອຍ. ຫວ່ານຕາບກ່ອນ ອັນນີ້ມາໃໝ່ແລ້ວຕອນນັ້ນ. ເກັບມາລະສອງໂຕ ສັດຕາຍຕິ ດອກກົກທ້ອງປາ. ກົກກໍບໍ່ຕ່ຳບໍ່ສູງ ຈາກບ່ອນເຮົານັ່ງຮອດກົກມັນ 30 ກວ່າແມັດເນາະ 32 ແມັດ. ນີ້ເຮົາໃສ່ລູກ 20 ເກນເດີ ນັ່ງພົກໄປຊິ ໃສ່ລູກໜັກຫຼາຍບໍ່ໄຫວ ລົມມັນລົງໄປ. 20 ເກນ 5.54 ຊາໂກ ກຳລັງມາເນາະ. ນີ້ກໍເກືອບ 8-9 ໂມງນະ ນີ້ 9 ໂມງ ມາ 8 ໂມງເຄິ່ງ ສັດໄປສອງໂຕແລ້ວ. ໂອເຄ ດຽວນັ້ນ ມາຖ້າເບິ່ງກັນວ່າມັນຍັງຊິເຂົ້າບໍ່ ຫຼືແນວໃດ. ຄັນບໍ່ເຂົ້າ ເຮົາກໍຊິໄປທາງຕ່າງເນາະ. ເຮົາບໍ່ເຫັນດອກ ອັນນີ້ເຮົາຂີ່ລົດມາ ເຫັນມັນເຂົ້າທີແລກຫຼາຍໂຕ ເຂົ້າແລ້ວມັນຕື່ນ ນົກມັນບິນໜີໝົດ ມັນຕື່ນ ມັນກໍເສຍ. ອັນນີ້ມີແຕ່ນົກນ້ອຍໆເນາະ ເຂົ້າຫັ້ນເດ ບິນ ນົກສົບຍາວໆ ສອງໂຕຢູ່ເທິງ. ດຽວຖ້າຕິດຕາມເບິ່ງນຳກັນ ເປັນແນວໃດ ລໍລຸ້ນ. ຍິນສຽງນົກກະລຸກອັນນັ້ນນະ ໃຈເຢັນກ່ອນ. ສອງໂຕ. ອໍ ນົກປາຫຼຽວອັນນີ້. ບໍ່ຈັກຊິຍິງຕິແນວນີ້ ມັນປິ່ນຫຼັງນີ້. ແຕກໜຶ່ງ ໂຕນັ້ນໄປລະ. ເດ້ ຍັງ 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 ມາຢູ່ ຕົກລະ. ແຕກ. ໂອ້ຍ ປັງ ເຕັມຕີນເລີຍມັນບັງ. ໃສ່ລະ. ບໍ່ແຕກ ບໍ່ແຕກ ແຕກ ບໍ່ແຕກ. ຮຽບຮ້ອຍ ຕົກ ຕົກ. ຕັບກ່ອນ ຢູ່ກົງ ເປັນຫຍັງ ເປັນຫຍັງ. ມາຕັບ. ມາຕັບກ່ອນ. ເນາະ ເຮົາໄປຊອກເມື່ອກີ້ນີ້ ນົກໂຕຍິງ ພໍ້ເບິດແລ້ວ. ນີ້ນົກປາຫຼຽວ ນົກຮອນຫັ້ນນະເນາະ ສີ່ໂຕ ໂຕສຸດທ້າຍບໍ່ໄດ້ຖ່າຍເມື່ອກີ້ນີ້ນະ ມັນຕັບ. ຮຽບຮ້ອຍ.